ະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ອອກແຈ້ງການສະບັບເລກທີ 1203/ພບນວ ລົງວັນທີ 3 ມິຖຸນາ 2025 ເລື່ອງແຈ້ງການຢຸດເຊົາກ່ຽວກັບການຂຸດຄົ້ນຈົກດິນດຳ, ດິນແດງ ແລະ ດິນປະເພດຕ່າງໆ ໃນໄລຍະລະດູຝົນ ຂອບເຂດນະຄອນຫຼວງວຽງຈັນ ແຕ່ວັນທີ 1 ກໍລະກົດ ຫາວັນທີ 30 ຕຸລາ 2025. ພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ແຈ້ງມາຍັງທ່ານເຈົ້າເມືອງເຈັດຕົວເມືອງ, ທ່ານຫົວໜ້າຫ້ອງການພະລັງງານ ແລະ ບໍ່ແຮ່ເຈັດຕົວເມືອງ ແລະ ຜູ້ປະກອບກິດຈະການຂຸດຄົ້ນດິນດຳ, ດິນແດງ ແລະ ດິນປະເພດຕ່າງໆ ໃນນະຄອນຫຼວງວຽງຈັນ ຮັບຊາບທົ່ວເຖິງກັນວ່າ ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມດ້ານພື້ນຖານໂຄງລ່າງ ແລະ ການປົກປັກຮັກສາສິ່ງແວດລ້ອມ ຢູ່ຂອບເຂດນະຄອນຫຼວງວຽງຈັນໃນໄລຍະລະດູຝົນ ໂດຍການຈັດຕັ້ງປະຕິບັດກົດໝາຍ ແລະ ລະບຽບການຢ່າງເຂັ້ມງວດຄື ໜຶ່ງ, ໃຫ້ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການກ່ຽວກັບການຂຸດຄົ້ນຈົກດິນດຳ, ດິນແດງ ແລະ ດິນປະເພດຕ່າງໆ ໃນຂອບເຂດນະຄອນຫຼວງວຽງຈັນ ຢຸດເຊົາການຂຸດຄົ້ນຊົ່ວຄາວ ໃນໄລຍະລະດູຝົນ ນັບແຕ່ວັນທີ 1 ກໍລະກົດ ຫາວັນທີ 30 ຕຸລາ 2025. ສອງ, ໃນກໍລະນີບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການກ່ຽວກັບການຂຸດຄົ້ນຈົກດິນດຳ, ດິນແດງ ແລະ ດິນປະເພດຕ່າງໆ ທີ່ເປັນໂຄງການຮີບດ່ວນຂອງລັດຖະບານ, ເຈົ້າຂອງໂຄງການ ຫຼື ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການ ຕ້ອງປະກອບເອກະສານສະເໜີເຖິງພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ເພື່ອຄົ້ນຄວ້າພິຈາລະນາຕາມລະບຽບການ. ສາມ, ໃນກໍລະນີພົບເຫັນບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການຂຸດຄົ້ນຈົກດິນດຳ, ດິນແດງ ແລະ ດິນປະເພດຕ່າງໆ ໃນໄລຍະລະດູຝົນ ໂດຍບໍ່ໄດ້ຮັບອະນຸຍາດຈາກພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ແລະ ລະເມີດແຈ້ງການສະບັບນີ້ ຈະຖືກສຶກສາອົບຮົມ, ລົງວິໄນ, ປັບໃໝ, ທົດແທນຄ່າເສຍຫາຍ ຫຼື ດຳເນີນຄະດີຕາມກົດໝາຍ ແລ້ວແຕ່ລະກໍລະນີເບົາ ຫຼື ໜັກ. ສີ່, ມອບໃຫ້ຂະແໜງຄຸ້ມຄອງບໍ່ແຮ່ ແລະ ຫ້ອງການພະລັງງານ ແລະ ບໍ່ແຮ່ເຈັດເມືອງໃນນະຄອນຫຼວງວຽງຈັນ ເປັນໃຈກາງໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງຕິດຕາມກວດກາບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການກ່ຽວກັບການຂຸດຄົ້ນຈົກດິນດຳ, ດິນແດງ ແລະ ດິນປະເພດຕ່າງໆ ເພື່ອໄລ່ລຽງຄືນຈຳນວນບໍລິມາດທີ່ໄດ້ຂຸດຄົ້ນ, ຈຳໜ່າຍ ແລະ ການປະຕິບັດພັນທະທາງດ້ານການເງິນເຂົ້າງົບປະມານລັດ ແລ້ວສັງລວມລາຍງານໃຫ້ພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ແລະ ອົງການປົກຄອງເມືອງຂອງຕົນຮັບຊາບ ແລະ ມີທິດຊີ້ນຳກ່ອນຢຸດເຊົາການຂຸດຄົ້ນຊົ່ວຄາວໃນລະດູຝົນ ແຕ່ວັນທີ 1 ກໍລະກົດ ຫາວັນທີ 30 ຕຸລາ 2025. ຫ້າ, ບັນດາຂະແໜງການ, ອົງການປົກຄອງທ້ອງຖິ່ນ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການຂຸດຄົ້ນດິນ ຫຼື ການຈັດຕັ້ງທີ່ດຳເນີນກິດຈະການຂຸດຄົ້ນດິນ ແລະ ພາກສ່ວນທີ່ກ່ຽວຂ້ອງຈົ່ງຮັບຮູ້ ແລະ ປະຕິບັດຕາມແຈ້ງການນີ້ຢ່າງເຂັ້ມງວດ.